ສະບາຍດີພີ່ນ້ອງ, ມື້ນີ້ກໍມາພົບພໍ້ກັນຄືເກົ່າເດີ. ມື້ນີ້ກໍຊິພາມາເບິ່ງງົວຄືເກົ່າພີ່ນ້ອງ. ດົນແລ້ວບໍ່ໄດ້ອອກໄປເບິ່ງມັນນີ້, ຫາກໍອອກມາເບິ່ງມື້ນີ້ພີ່ນ້ອງນີ້. ຍັງຄືເກົ່າ ຍັງຄືເກົ່າ ຈ່ອຍອີກເນາະ, ບໍ່ມີຫຍ້າກິນນີ້ພີ່ນ້ອງ. ໄຄແຕ່ຝົນຕົກລົງມາແດ່ສອງສາມມື້ນີ້ ພໍໄດ້ຫົດຫຍ້າຂຽວເນາະ. ນີ້ ນີ້ ຢາກຈ່ອຍແດ່ພີ່ນ້ອງ, ງົວກໍໄດ້ ບໍ່ຄ່ອຍມີຫຍ້າກິນປານໃດເນາະ. ບັນຍາກາດບ້ານນອກບ້ານນາເຮົາພີ່ນ້ອງ, ຢູ່ໄຮ່ຢູ່ນາຄືເກົ່າ, ລ້ຽງງົວລ້ຽງຄວາຍເດີພີ່ນ້ອງເດີ. ຈອບມັນເບິ່ງ ມາຈອບເບິ່ງມັນເນາະພີ່ນ້ອງເນາະ. ໄດ້ໂອກາດແລ້ວກໍມາ, ບໍ່ໄດ້ບໍ່ຄາວຽກຄາງານເນາະ, ທີ່ຄາວຽກຄາງານຖືວ່າແລ້ວເນາະ, ບໍ່ໄດ້ອອກມາ. ເດືອນໜຶ່ງຊິໄດ້ອອກມາເທື່ອໜຶ່ງພີ່ນ້ອງ ຫຼືວ່າເດືອນປາຍຊິໄດ້ອອກມາເທື່ອໜຶ່ງນີ້, ບໍ່ຄ່ອຍມີເວລາອອກໄປຫາມັນເນາະ. ມື້ນີ້ກໍໄດ້ໂອກາດອອກມາເອົາເກືອໃຫ້ມັນກິນພີ່ນ້ອງນີ້. ຈ່ອຍແລ້ວ ບໍ່ມີຫຍ້າກິນເລີຍພີ່ນ້ອງນີ້. ອີ່ຕົນມັນເນາະ, ແຕ່ບໍ່ຈັກ ບໍ່ຮູ້ແນວຊິເຮັດເນາະ, ບໍ່ຈັກຊິເຮັດແນວໃດ. ແຕ່ວ່າເດືອນ 6 ເດືອນ 7 ນີ້ ໂອ້ ຕຸ້ຍເນາະ, ຕຸ້ຍງາມ. ຈ່າຝູງນີ້ ຍັງມາບໍ່ຄົບບໍ່ ຫຼືວ່າແນວໃດນີ້? ພຸ້ນ ຝູງນົກຍຸກນົກຍາງ ພີ່ນ້ອງເຫັນບໍ່? ພຸ້ນ ເຫັນບໍ່? ຮອດ 10 ໂຕເນາະ, ເປັນ 10 ໂຕພີ່ນ້ອງ. ອັນນີ້ມັນມາຫາກິນນຳງົວເນາະພີ່ນ້ອງເນາະ. ຫັ້ນພຸ້ນ ພຸ້ນ ເກືອບ 10 ປາຍພຸ້ນນະ. ນົກຍາງຂາວເດີພີ່ນ້ອງເດີ, ມັນມາຫາກິນໃນທົ່ງນານີ້ເນາະ. ເຫັນບໍ່? ຢູ່ບ້ານນອກບ້ານນາເຮົານີ້ ນີ້ ບັນຍາກາດດີດີມື້ນີ້ເນາະພີ່ນ້ອງເນາະ, ແດດກໍບໍ່ແດດເນາະ, ພໍດີຮົມງາມເນາະ. ລ້ຽງງົວລ້ຽງຄວາຍນີ້ພີ່ນ້ອງນີ້. ງົວກໍຈ່ອຍແດ່ພີ່ນ້ອງ, ມັນບໍ່ຕຸ້ຍປານໃດເນາະ. ນີ້ ຕົ້ນມັນຢູ່ ມັນບໍ່ມີຫຍ້າກິນ ແຕ່ວ່າບໍ່ຈັກແນວເຮັດເນາະ, ອາໄສແຕ່ຝົນເນາະ. ຝົນກໍຕົກບາງຊ່ວງ, ຕົກເທື່ອໜຶ່ງຂາດເປັນເດືອນສອງເດືອນເລີຍພີ່ນ້ອງ, ບໍ່ຈັກແນວເຮັດຄືກັນເນາະ. ຍັງຄືເກົ່າພີ່ນ້ອງ, ງົວກະມີແຕ່ວ່າມັນຊິຈ່ອຍລົງມາເນາະ, ມີແຕ່ມັນຈ່ອຍລົງມາເດີພີ່ນ້ອງເດີ. ມັນບໍ່ຕຸ້ຍເນາະ, ບໍ່ຕຸ້ຍປານໃດ, ບໍ່ມີຫຍ້າກິນຍາມແລ້ງນີ້. ໂອ້ຍ ຕົ້ນມັນເນາະ, ເດືອນ 4 ເດືອນ 5 ນີ້, ຖ້າວ່າທ້າຍເດືອນ 5 ເດືອນ 6 ເດືອນ 7 ນີ້ໂອເຄເນາະ, ຕຸ້ຍພີ່ນ້ອງ. ມາຮອດນີ້ຄລິບກໍໄດ້ຈົບລົງພຽງເທົ່ານີ້ເດີພີ່ນ້ອງເດີ. ຊ່ວຍກົດໄລ ກົດແຊ ກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປນະເນາະ. ຂອບໃຈຫຼາຍໆເດີເນາະພີ່ນ້ອງ, ຂອບໃຈຫຼາຍໆ. ບາຍບາຍ, ພົບກັນຄລິບຕໍ່ໜ້າເນາະ.